ດັດຊະນີເງິນກີບ ຫຼືວ່າກີບອິນເດັກຂອງເຮົາແມ່ນຫຍັງກັນແທ້? ມັນແຕກຕ່າງກັນຈັ່ງໃດກັບອັດຕາແລກປ່ຽນທົ່ວໄປ? ຄັນເຮົານຶກພາບງ່າຍໆ ສົມທຽບລະຫວ່າງດັດຊະນີເງິນກີບກັບດັດຊະນີລາຄາສິນຄ້າເນາະ, ກົນໄກດຽວກັນ. ລາຄາສິນຄ້າແຕ່ລະປະເພດ, ລາຄາເຂົ້າ, ລາຄາຊີ້ນ, ລາຄາປາ, ສົມທຽບກໍຄືກັນກັບອັດຕາແລກປ່ຽນກີບທຽບໂດລາ, ກີບທຽບບາດ, ກີບທຽບເອີໂຣ. ການຄຸ້ມຄອງເງິນຕາຕ່າງປະເທດນີ້ເນາະ ແມ່ນທີ່ເຮົາໄດ້ຫັນຈາກຮ້ານແລກປ່ຽນໄປຫາຕະຫຼາດເງິນຕາຕ່າງປະເທດຫັ້ນ ທ່ານຄິດວ່າມັນຈະມີບົດບາດແນວໃດຕໍ່ການແລກປ່ຽນເງິນຕາຕ່າງປະເທດຢູ່ບ້ານເຮົາ? ການຄຸ້ມຄອງອັດຕາແລກປ່ຽນນີ້ ມັນສັບສົນຫຼາຍ ບັນດາຮ້ານແລກປ່ຽນເນາະ, ເພາະວ່າຫຍັງ? ສາຍກ່ຽວພັນທີ່ໄປສົ່ງຜ່ານຫັ້ນ ລະບອບການລາຍງານ, ລະບອບບັດສອກບັນຊີທີ່ຕິດພັນນັ້ນ ມັນບໍ່ຮູ້. ການລາຍງານກໍເປັນລັກສະນະສົ່ງເຈ້ຍສົ່ງສໍ, ມັນຕ່າງກັບລະບົບທະນາຄານຂອງພວກເຮົາ ຊິສົ່ງຜ່ານລະບົບເທັກໂນໂລຢີເນາະ ທີ່ເຮົາມີສາຍລິ້ງທີ່ເຮົາສ້າງລະບົບໃຫ້ກັບທະນາຄານທຸລະກິດລາຍງານ. ສະນັ້ນຄວາມໂປ່ງໃສຊັດເຈນມັນຊິເຫັນພາບໄດ້ດີກວ່າ. ອີກເທື່ອໜຶ່ງເນາະ ຂ້າພະເຈົ້າກໍຢາກຖາມກ່ຽວກັບ ໃຫ້ທ່ານສັງລວມ ຊ່ວຍສັງລວມສັ້ນໆ ກ່ຽວກັບດັດຊະນີເງິນກີບ ຫຼືວ່າກີບອິນເດັກຂອງເຮົາແມ່ນຫຍັງກັນແທ້ເນາະ ແລ້ວມັນແຕກຕ່າງກັນຈັ່ງໃດກັບອັດຕາແລກປ່ຽນທົ່ວໄປນີ້ນະ? ເຈົ້າ ເນາະ ຄຳສັບໃໝ່ເດ້ເນາະ. ເຈົ້າ. ພວກເຮົາກໍຫາກໍຄົ້ນຄວ້າ ແລ້ວກໍເຜີຍແຜ່ເນາະ ຕົວດັດຊະນີເງິນກີບນີ້ໃຫ້ກັບສັງຄົມຮັບຊາບຢ່າງເປັນທາງການເນາະ ຫວ່າງຕົ້ນປີກາຍນີ້. ອັນທີ່ຈິງພື້ນຖານກໍບໍ່ໄດ້ມີຫຍັງສະຫຼັບຊັບຊ້ອນເນາະ ບັນດາທ່ານ. ຄັນເຮົານຶກພາບງ່າຍໆ ສົມທຽບລະຫວ່າງດັດຊະນີເງິນກີບກັບດັດຊະນີລາຄາສິນຄ້າເນາະ ກົນໄກດຽວກັນເນາະ. ລາຄາສິນຄ້າແຕ່ລະປະເພດ, ລາຄາເຂົ້າ, ລາຄາຊີ້ນ, ລາຄາປາ, ສົມທຽບກໍຄືກັນກັບອັດຕາແລກປ່ຽນກີບທຽບໂດລາ, ກີບທຽບບາດ, ກີບທຽບເອີໂຣ, ກີບທຽບຢວນ ຈັ່ງຊີ້ຫັ້ນນະ. ແລ້ວບາດນີ້ ບາງເທື່ອມັນກໍໄປນຳກັນເດ້ ຄືບາງໜຶ່ງນີ້ເນາະ ວ່າບາງເທື່ອລາຄາຊີ້ນໝູສູງ ລາຄາເຂົ້າ ຄັນວ່າຖືກລະດູການເກັບກ່ຽວ ລາຄາເຂົ້າອາດຈະລົງຊີ້ ແຕ່ວ່າທິດທາງໂດຍລວມຂອງເງິນເຟີ້ນີ້ໄປທາງໃດກັນແທ້ຫັ້ນນະ. ອັນນີ້ກໍຄືກັນ ອັດຕາແລກປ່ຽນ ບາງເທື່ອກີບທຽບໂດລານີ້ແຂງ ຄືໄລຍະກ່ອນໜ້ານີ້ຕົ້ນປີ ແຕ່ວ່າກີບທຽບບາດນີ້ຢາກອ່ອນເນາະ. ແຕ່ວ່າໂດຍລວມແລ້ວກີບເມື່ອທຽບກັບທຸກສະກຸນເງິນເດ ມັນເປັນຈັ່ງໃດ? ເຈົ້າ. ສະນັ້ນເຮົາກໍເອົາຄອນເຊັບຕົວນີ້ແຫຼະ ບໍ່ຕ່າງກັນ ເພື່ອມາຄິດໄລ່ ແລະ ເບິ່ງພາບລວມຂອງຄ່າເງິນເຮົາວ່າຕອນນີ້ນີ້ພາບລວມຂອງເຮົານີ້ມັນເທົ່າໃດ. ເຈົ້າ. ກໍເອົາທຸກສະກຸນເງິນທີ່ວ່າມີທຸລະກຳເປັນສ່ວນໃຫຍ່ຢູ່ໃນລະບົບ ເຈົ້າ. ທັງສາມຕະຫຼາດຂອງພວກເຮົາ ຊິເປັນຕະຫຼາດລະຫວ່າງທະນາຄານ, ຕະຫຼາດທະນາຄານທຸລະກິດກັບລູກຄ້າ ແລ້ວກໍຕະຫຼາດ ຕລຕ ກໍຄື ເຈົ້າ LX ເຮົານີ້ເນາະ ໃນໂວລຸມການຊື້ຂາຍ ແລ້ວກໍການເໜັງຕີງຂອງອັດຕາແລກປ່ຽນຫັ້ນ ເຈົ້າ ມາເຮັດ weighted average ເນາະ ແລ້ວເບິ່ງກະຕາ ແລະ ພາບລວມຂອງດັດຊະນີຂອງເຮົາຫັ້ນອອກມາເປັນຄືຈັ່ງໃດເນາະ. ຖ້າວ່າດັດຊະນີເປັນບວກເນາະ ເພີ່ມຂຶ້ນ ກໍຖືວ່າຄ່າເງິນເຮົານີ້ແຂງຄ່າ. ຖ້າວ່າທ່າອ່ຽງເປັນລົບ ອັນນັ້ນຫຼຸດລົງ ກໍຖືວ່າເງິນກີບເຮົາໂດຍລວມຫັ້ນອາດຈະອ່ອນຄ່າເນາະ. ເຈົ້າ. ແຕ່ວ່າໃນກະໂຕອັນສະກຸນເງິນຄືເວົ້ານີ້ ອາດຈະເປັນທິດທາງທີ່ກົງກັນຂ້າມກັນ. ເຈົ້າ. ແຕ່ວ່າໂດຍລວມແລ້ວຊິອອກເປັນລັກສະນະເນາະ ຄືເຮົາເບິ່ງເດືອນ 1 ເດືອນ 2 ເຮົານີ້ ຖືວ່າອັນນັ້ນດັດຊະນີເງິນກີບເຮົາຊິເປັນລັກສະນະໂດຍລວມແລ້ວແມ່ນແຂງຄ່າ ເຈົ້າ ເນາະ ເພື່ອຄັນເຮົາເບິ່ງຫຼັກໆກໍແມ່ນສະກຸນກີບທຽບໂດລາຂອງເຮົາຫັ້ນ. ແຕ່ວ່າຊ່ວງຫຼັງໆນີ້ມີຄວາມຜັນຜວນແດ່ ເຈົ້າ ທິດທາງຂອງດັດຊະນີກໍຊິເປັນລັກສະນະອ່ອນຄ່າ. ເຈົ້າ ດັດຊະນີມັນຄ້າຍວ່າເປັນບາສເກັດເນາະທ່ານເນາະ. ແມ່ນ. ເອົາຫຼາຍໆສະກຸນ ກີບໄປທຽບກັບຫຼາຍໆສະກຸນເງິນຢູ່ໃນ ແມ່ນ ແລ້ວກໍລວມກັບໂວລຸມການຊື້ຂາຍນຳອີກ ຊື້ຂາຍ ແມ່ນ ນຳອີກ ເງິນກີບເນາະ. ເນາະ ຄຳຖາມຕໍ່ໄປ ຂ້າພະເຈົ້າຄິດວ່າຫຼາຍຄົນກະຢາກເຂົ້າໃຈເນາະ ກ່ຽວກັບເລື່ອງອັນປັດຈຸບັນນີ້ ຄືໃນໄລຍະຜ່ານມາ ທາງທະນາຄານແຫ່ງ ສປປ ລາວ ເຮົາໄດ້ຫັນຈາກຮ້ານແລກປ່ຽນໄປສູ່ຕະຫຼາດເງິນຕາຕ່າງປະເທດ ທີ່ເຮົາເອີ້ນກັນ LFX ເນາະ. ຂ້າພະເຈົ້າຈະຖາມວ່າ ກ່ຽວກັບການຄຸ້ມຄອງເງິນຕາຕ່າງປະເທດນີ້ເນາະ ແມ່ນທີ່ເຮົາໄດ້ຫັນຈາກຮ້ານແລກປ່ຽນໄປຫາຕະຫຼາດເງິນຕາຕ່າງປະເທດຫັ້ນ ທ່ານຄິດວ່າມັນຈະມີບົດບາດແນວໃດຕໍ່ການແລກປ່ຽນເງິນຕາຕ່າງປະເທດຢູ່ບ້ານເຮົາ? ອັນທີ່ຈິງຊິເວົ້າວ່າຫັນບໍ່ ມັນເປັນຈັງຫວະຂອງມັນຫຼາຍກວ່າເນາະ. ຄັນບັນດາທ່ານຕິດຕາມກໍຊິເຫັນວ່າ ຊ່ວງເຮົາຫຍຸ້ງຍາກຫັ້ນເນາະ ການຄຸ້ມຄອງອັດຕາແລກປ່ຽນນີ້ ມັນສັບສົນຫຼາຍ. ເຈົ້າ ເຈົ້າ. ແລະການຄຸ້ມຄອງກະຍາກເນາະ ໂດຍສະເພາະບັນດາຮ້ານແລກປ່ຽນ ເຈົ້າ ເນາະ ເພາະວ່າຫຍັງ ສາຍກ່ຽວພັນທີ່ໄປສົ່ງຜ່ານຫັ້ນ ລະບອບການລາຍງານ ລະບອບອັນນັ້ນ ບັດຊອກບັນຊີທີ່ຕິດພັນນະ ເຈົ້າ ມັນບໍ່ຮູ້. ແຕ່ທຸລະກຳທີ່ເກີດຂຶ້ນ ການລາຍງານກໍເປັນລັກສະນະສົ່ງເຈ້ຍສົ່ງສໍ ມັນຕ່າງກັບລະບົບທະນາຄານຂອງພວກເຮົາ ຊິສົ່ງຜ່ານລະບົບເທັກໂນໂລຢີເນາະ ທີ່ເຮົາມີສາຍລິ້ງທີ່ເຮົາສ້າງລະບົບໃຫ້ກັບທະນາຄານທຸລະກິດລາຍງານ. ສະນັ້ນຄວາມໂປ່ງໃສຊັດເຈນມັນຊິເຫັນພາບໄດ້ດີກວ່າ. ເຈົ້າ ເຈົ້າ. ໃນເມື່ອມັນມີຄວາມຫຍຸ້ງຍາກດັ່ງກ່າວຫັ້ນ ການກຳນົດຂອງຮ້ານແລກປ່ຽນຫັ້ນ ຖືວ່າສົ່ງສັນຍານຄາດເຄື່ອນເນາະ ຈາກສິ່ງທີ່ອັນນັ້ນຕ້ອງການ ຫຼືວ່າຈາກຄວາມຈຳເປັນຂອງຕະຫຼາດ ແລະພວກເຮົາເອງໃນແງ່ຜູ້ຄຸ້ມຄອງນີ້ກໍບໍ່ຮູ້ຂໍ້ມູນຕົວຈິງ. ເຈົ້າ ເຈົ້າ. ສະນັ້ນຈຶ່ງວ່າໃນໄລຍະດັ່ງກ່າວຫັ້ນໄດ້ສັ່ງປິດເນາະ ໄດ້ສັ່ງປິດອັນບັນດາຮ້ານແລກປ່ຽນ. ເຈົ້າ. ມັນຊິມີຊ່ວງອັນເຂົາເອີ້ນວ່າ ຊ່ວງໄລຍະທີ່ບໍ່ມີທັງຮ້ານແລກປ່ຽນ ແລ້ວກໍມີແຕ່ລະບົບທະນາຄານສະໜອງ. ເຈົ້າ. ບັດນີ້ຕ້ອງເຂົ້າໃຈວ່າເສດຖະກິດຂອງພວກເຮົາ ອີກຟາກໜຶ່ງມັນທຸລະກຳນອກລະບົບຫັ້ນ. ເຈົ້າ. ນອກລະບົບນີ້ອາດຈະຖືກກົດໝາຍຫຼືບໍ່ຖືກ ແຕ່ວ່າບໍ່ໄດ້ເຣັກຄອດເນາະ ບໍ່ໄດ້ບັນທຶກ ແຕ່ວ່າ ແຕ່ສິ່ງສຳຄັນ ເຈົ້າ ແມ່ນທຸລະກຳສ່ວນໃຫຍ່ແລ້ວຕິດພັນກັບຄວາມຕ້ອງການເງິນຕາຕ່າງປະເທດ. ເຈົ້າ ເຈົ້າ. ສະນັ້ນເມື່ອຂາດຊ່ອງທາງໃນການເຂົ້າເຖິງເງິນຕາຕ່າງປະເທດ ເພາະຄັນເຂົ້າເຖິງເງິນຕາຕ່າງປະເທດຢູ່ໃນລະບົບທະນາຄານ ມັນກໍຊິມີກົດໝາຍຄຸ້ມຄອງເງິນຕາຕ່າງປະເທດກຳນົດໄດ້ເນາະ ເຈົ້າ ວ່າຕ້ອງອັນນັ້ນອັນນີ້ ອັນນັ້ນເປັນຜູ້ທີ່ມີອັນນັ້ນລາຍຊອກລາຍເສັ້ນຕິດພັນ. ສະນັ້ນເມື່ອເປັນຄືດັ່ງກ່າວຫັ້ນ ມັນມີຄວາມຈຳເປັນຕ້ອງໄດ້ຄົ້ນຄວ້າກົນໄກໃໝ່ເພື່ອທົດແທນກົນໄກທີ່ວ່າເຮົາໄດ້ຢຸດໂຈະເມື່ອມັນບໍ່ມີປະສິດທິຜົນຫັ້ນ. ເຈົ້າ ເຈົ້າ. ສະນັ້ນຈຶ່ງວ່າກົນໄກການຊື້ຂາຍເງິນຕາຕ່າງປະເທດອອນລາຍທີ່ທັນສະໄໝນີ້ ເຈົ້າ ເນາະ ຈຶ່ງວ່າໄດ້ອັນ ພາຍໃຕ້ການຊີ້ນຳຂອງລັດຖະບານ, ທະນາຄານແຫ່ງ ສປປ ລາວ ສົມທົບກັບພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າ ແລະ ສ້າງ ເຈົ້າ ແພລດຟອມດັ່ງກ່າວນີ້ຂຶ້ນ ເຈົ້າ ແລ້ວກໍໄດ້ເປີດໂຕນຳໃຊ້ອັນ ເມື່ອເດືອນ 8 ເນາະ ເດືອນ 8 ປີ 2024. ເຈົ້າ ເຈົ້າ. ມັນກໍຢັ້ງຢືນເດ້ ຫຼັງຈາກທີ່ເປີດໂຕນຳໃຊ້ອັນຕະຫຼາດດັ່ງກ່າວນີ້ ສິ່ງທີ່ເຮົາເຫັນ ເຈົ້າ ຄືຄວາມຕ້ອງການເງິນຕາຕ່າງປະເທດໄດ້ຮັບການດຸ່ນດ່ຽງຈາກ ເຈົ້າ ສັງຄົມ ເພາະວ່າໂຕນີ້ນີ້ເປີດໃຫ້ບຸກຄົນ ນິຕິບຸກຄົນເນາະ ເຂົ້າສູ່ຕະຫຼາດ ຜູ້ທີ່ມີເງິນຕາຕ່າງປະເທດ ເຈົ້າ ສາມາດຊື້ຂາຍໄດ້ໃນ ເຈົ້າ ໃນກອບລະບຽບທີ່ກຳນົດ. ເຈົ້າ. ແລະນອກຈາກນັ້ນ ຫຼັງຈາກທີ່ເຂົ້າໄປປຸບນີ້ ມັນມີຄວາມຊັດເຈນໃນແງ່ຂອງການຊື້ຂາຍຕອບສະໜອງໄດ້ ອັດຕາແລກປ່ຽນຢຸດຈຶ້ງ ເຈົ້າ ແລະມີ ເຈົ້າ ທ່າອ່ຽງທີ່ດັດປັບເຂົ້າມາສູ່ດຸນຍະພາບ ກໍຄືເຮັດໃຫ້ອັດຕາແລກປ່ຽນນີ້ແຂງຄ່າຂຶ້ນ ເຈົ້າ ຄ່ອຍໆແຂງຄ່າຂຶ້ນຈາກທີ່ກະໂດດເນາະ ອອກໄປຈົນຮອດ ເຈົ້າ 22,000 ເນາະ ຈຶ່ງຊິເຂົ້າ ເຈົ້າ 23,000. ແມ່ນໆ ເຈົ້າ. ແລະຄັນທ່ານສັງເກດເບິ່ງຈົນອັນທ້າຍປີ 2024 ແລ້ວກໍ 2025 ນີ້ ຄ່າເງິນນີ້ອ່ອນ ທ້າຍປີ 2024 ຮອດ 21,300 ກວ່າ ເຈົ້າ ແລ້ວຄ່ອຍມາສະຖຽນລະພາບໃນປີ 2025 ແມ່ນນິ່ງຢູ່ລະຫວ່າງ 21,400 21,500 ເຈົ້າ ເນາະ ຈົນມາຮອດປັດຈຸບັນນີ້ ສະພາບການກະ ເຈົ້າ ກະຊິຢູ່ເຄື່ອນໄຫວຢູ່ໃນລະດັບນີ້. ສະນັ້ນມັນຢັ້ງຢືນໃຫ້ເຫັນວ່າ ເມື່ອມີຄວາມຊັດເຈນເນາະ ແລະກໍມີຄວາມໂປ່ງໃສ ເຈົ້າ ຄວາມຢັ້ງຢືນໃນການເຂົ້າເຖິງເງິນຕາຕ່າງປະເທດ ກະໜຶ່ງຄວາມເຊື່ອໝັ້ນ ເຈົ້າ ເນາະ ເຈົ້າ ໂຕນີ້ແມ່ນການສ້າງຄວາມເຊື່ອໝັ້ນໃຫ້ກັບສັງຄົມ. ແຕ່ວ່າ ເຈົ້າ ຢາກໃຫ້ຂໍ້ມູນອັນແກ່ທ່ານຜູ້ຊົມເພີ່ມອີກອັນໜຶ່ງວ່າ ໃນສັດສ່ວນທຸລະກຳການຊື້ຂາຍຢູ່ໃນ MX ນະ ຄັນປຽບທຽບໂດຍລວມກັບລະບົບທະນາຄານທັງໝົດ ລະບົບທະນາຄານແລກປ່ຽນໝາຍຄວາມວ່າຈັ່ງໃດ? ທະນາຄານທຸລະກິດກັບລູກຄ້າ ແລະ ລະຫວ່າງອິນເຕີແບັງ ເຈົ້າ ຢູ່ໃນ MX ນະ ບໍ່ເກີນ 10% ເດ້ ທຸລະກຳ. ເຈົ້າ ເຈົ້າ. ສະແດງວ່າວອລຸ່ມການຊື້ຂາຍສ່ວນໃຫຍ່ນີ້ຍັງຢູ່ທະນາຄານເນາະ ເກີນ 80 ກວ່າເປີເຊັນຫາ 90. ເຈົ້າ ເຈົ້າ ເຈົ້າ. ແຕ່ວ່າເປັນຫຍັງຈຶ່ງຊ່ວຍຮັກສາສະຖຽນລະພາບ? ຍ້ອນໂຕນີ້ມັນເປັນລາຄາດັດຊະນີທີ່ແຈ້ງຜ່ານ ແລະ ລູກຄ້າກໍເຫັນໄດ້ໂດຍກົງ. ເຈົ້າ. ຄັນຕ້ອງການເງິນກໍເຂົ້າໄປຊື້ເນາະ ຕ້ອງການຂາຍກໍເຂົ້າໄປຂາຍ ເຈົ້າ ແລະ ລາຄາກໍໂພສຢູ່ຫັ້ນ ເຮົາພໍໃຈບໍ່ພໍໃຈກໍດັດສົມກັນໄດ້. ການເຊື່ອໝັ້ນດັ່ງກ່າວນີ້ມັນຈຶ່ງຊ່ວຍເປັນເຄື່ອງມືສຳຄັນ ວ່າຊັ້ນຊະ ສຳລັບພວກເຮົາ ເຈົ້າ ໃນການດຶງສະຖຽນລະພາບຫັ້ນ. ໂອ້ ຂອບໃຈທ່ານຫົວໜ້າກົມນະໂຍບາຍເງິນຕາຫຼາຍໆເນາະ ທີ່ໄດ້ອະທິບາຍກ່ຽວກັບເລື່ອງຄວາມສຳຄັນຂອງຕະຫຼາດ LFX ຕະຫຼາດແລກປ່ຽນເງິນຕາຕ່າງປະເທດຂອງພວກເຮົາໃນປັດຈຸບັນເນາະ ຊຶ່ງກໍເຫັນໄດ້ເຖິງຄວາມສຳຄັນເນາະ ຕໍ່ລະບົບເສດຖະກິດ ທີ່ເຮັດໃຫ້ລະບົບເສດຖະກິດສາມາດດຳເນີນການໄປໄດ້ ປະຊາຊົນສາມາດເຂົ້າໄປແລກປ່ຽນໄດ້ຢູ່ໃນຕະຫຼາດທີ່ເຮົາເປີດໄວ້ໃຫ້ແລກປ່ຽນນັ້ນເນາະ. ຖາມເນາະ ແທນພໍ່ແມ່ປະຊາຊົນຫຼາຍຄົນແຫຼະ ຢາກຮູ້ວ່າໃນປີ 2026 ນີ້ເນາະ ໃນກ້າວເຂົ້າມາປີນີ້ແລ້ວນະ ທາງທະນາຄານແຫ່ງ ສປປ ລາວ ເຮົານີ້ມີແຜນແນວໃດເນາະ ທີ່ຈະເຮັດໃຫ້ລາຄາສິນຄ້າກໍລວມທັງນ້ຳມັນເຮົາ ນະ ປັດຈຸບັນນີ້ເນາະ ແລ້ວກໍເງິນກີບເຮົາມີສະຖຽນລະພາບຫຼາຍກວ່າເກົ່າ. ສະພາບລາຄາໂດຍລວມນີ້ເນາະ ໂດຍສະເພາະລາຄານ້ຳມັນນີ້ ຕ້ອງໄດ້ເຝົ້າລະວັງ ຕິດຕາມໃກ້ຊິດເປັນພິເສດ. ເຮົາປະຕິເສດບໍ່ໄດ້ເຖິງການກະທົບດັ່ງກ່າວນີ້ທີ່ເຂົ້າມາ ແລ້ວກໍອາດຈະສົ່ງຜ່ານເຮັດໃຫ້ຄ່າເງິນຂອງພວກເຮົາຫັ້ນໄດ້ຮັບການເໜັງຕີງ. ຫຼັງຈາກນັ້ນກໍອາດຈະສົ່ງຜ່ານໄປຫາເງິນເຟີ້.